ມີໃຜເຄີຍເປັນບໍ່ ເວລາຟັງຄົນເດນມາກເວົ້າແລ້ວແບບ ຮະ ຫຶ ຟັງບໍ່ອອກເລີຍ? ມື້ນີ້ຂ້ອຍລວມໃຫ້ຫ້າປະໂຫຍກງ່າຍໆ ທີ່ຈະຊ່ອຍໃຫ້ທຸກຄົນເວົ້າວ່າ ຂ້ອຍບໍ່ເຂົ້າໃຈເນາະ, ສາມາດໃຊ້ໄດ້ຢ່າງສຸພາບ ແລ້ວເບິ່ງຄືຮູ້ເລື່ອງ. ໜຶ່ງ Jeg forstår ikke. ຂ້ອຍບໍ່ເຂົ້າໃຈ. ໃຊ້ໄດ້ທົ່ວໄປ ທັງທາງການ ແລະ ກັນເອງ. ໃຊ້ກັບຄົນແປກໜ້າໃນຮ້ານຄ້າ ຫຼື ເພື່ອນຮ່ວມງານ. ສອງ Undskyld, hvad betyder det? ຂໍໂທດເດີ້ ແປວ່າຫຍັງ? ບໍ່ເຂົ້າໃຈເນາະ. ສຸພາບ ແລະ ເປັນທາງການ, ໃຊ້ໄດ້ໃນບ່ອນເຮັດວຽກ, ສອບຖາມຜູ້ໃຫຍ່ ຫຼື ເວລາທີ່ຕ້ອງສຸພາບເປັນພິເສດ. ສາມ Kan du gentage det? ໝາຍຄວາມວ່າ ຊ່ອຍເວົ້າອີກເທື່ອໜຶ່ງໄດ້ບໍ່? ເປັນມິດ, ສຸພາບ, ກຶ່ງທາງການ, ໃຊ້ໃນຊີວິດປະຈຳວັນກັບເພື່ອນຮ່ວມງານ ຫຼື ຄົນທີ່ບໍ່ໄດ້ສະໜິດຫຼາຍ. ສີ່ Beklager, jeg forstod det ikke. ໝາຍຄວາມວ່າ ຂໍໂທດເດີ້ ເມື່ອກີ້ຂ້ອຍບໍ່ເຂົ້າໃຈເນາະ. ທາງການ, ເໝາະກັບສະຖານະການຈິງຈັງ, ໃຊ້ໃນທີ່ປະຊຸມ, ສຳພາດງານ ຫຼື ເວົ້າກັບອາຈານ, ກັບຄູ. ຫ້າ Jeg er ny til sproget. ເນາະ ໝາຍຄວາມວ່າ ຂ້ອຍຍັງໃໝ່ກັບພາສາ ຫຼື ປະມານນີ້ເນາະ ຖ້າໃຫ້ແປເນາະ. ໃຊ້ໄດ້ທົ່ວໄປ, ເບິ່ງຄືໜ້າຮັກ ແລະ ຊ່ວຍລົດຄວາມແບບເກງກັງວົນປະມານນັ້ນເນາະ. ໃຊ້ໄດ້ກັບທຸກຄົນ ໂດຍສະເພາະຖ້າຕ້ອງການໃຫ້ເຂົາເຈົ້າເວົ້າຊ້າລົງ. ບໍ່ຕ້ອງຢ້ານທີ່ຈະບອກວ່າ ບໍ່ເຂົ້າໃຈນະ, ບໍ່ເຂົ້າໃຈ. ແຄ່ເວົ້າດ້ວຍຮອຍຍິ້ມ, ຄົນເດນມາກສ່ວນໃຫຍ່ພ້ອມໃຫ້ຄວາມຊ່ວຍເຫຼືອສະເໝີ. ຖ້າຄລິບນີ້ມີປະໂຫຍດ, ຢ່າລືມກົດໄລ, ກົດແຊ ແລະ ຝາກຕິດຕາມຜົນງານຂ້ອຍແດ່ເດີ້. ແລ້ວຄອມເມັນມາໄດ້ເລີຍເດີ້, ຄອມເມັນມາແຊກັນ. ຖ້າຢາກຮູ້ຄຳໃດຕໍ່ໄປ, ສາມາດຄອມເມັນໄວ້ເລີຍເດີ້. ບາຍ.